ບັນຍາກາດກໍຝົນຊິຕົກແລ້ວພີ່ນ້ອງ ທາງຫຼັງ ກິນໃນສວນເອງ ທາງຫຼັງກໍສວນ. ກິນປາທູກ່ອນ ປາທູປີ້ງໃໝ່ໆເນາະ. ບັນຍາກາດຝົນກໍຊິຕົກເນາະ ພາກິນພາພົບຄົນ. ແຊບຕຳຫຸ່ງ ມະເຂືອ ມະເຂືອເກັບເອົາໃນສວນນີ້ແຫຼະພີ່ນ້ອງ ໃກ້ໆ ມະເຂືອ ເກັບເອົາໃນສວນນີ້ແຫຼະ. ເອົາທ່ຽງມາເດີ. ປີ້ງປາທູ. ຕຳຫຸ່ງແຊບໆ. ເຄືອກອບດີ. ບັນຍາກາດຝົນກໍຊິຕົກນະພີ່ນ້ອງ ຊ່ວງນີ້. ບ່ອນບ່າວຊີຢູ່ ຝົນຕົກຄູ່ມື້ ມື້ນີ້ແຫຼະຝົນບໍ່ຕົກ. ແລ້ວມີໂອກາດຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ປາທູຕົວໃຫຍ່. ມີຕັ່ງນັ່ງພີ່ນ້ອງ ນັ່ງຍໍ. ໃສ່ເຂົ້າວະ. ແຂນເຂົ້າພີ່ນ້ອງ. າງຫຼັງກໍສວນ ສວນຂອງເບົາສີລະ. ແຊບເຊື່ອບໍ່ ປາທູນີ້ບໍ່? ນີ້ແທ້ທອດພີ່ນ້ອງ ມີນ້ຳມັນທອດ ແຕ່ເບົາສີບໍ່ໄດ້ຊື້ນ້ຳມັນ ປີ້ງເອົາ. ມືດ ພາບມັນມົວເດີພີ່ນ້ອງເອີຍ. ປາທູຕົວໃຫຍ່ເດີ ພີ ມີໄຂ່ບໍ່ຈັກຕົວນີ້ວະ? ບໍ່ມີເນາະ ດຽວມີໄຂ່. ກິນແບບບ້ານໆ ເລີຍພີ່ນ້ອງເອີຍ. ເກັບມະເຂືອກ່ອນ ມີມະເຂືອຂ້າງຫຼັງ ເກັບກ່ອນ. ມາແລ້ວ ໄປແລ້ວ. ເຫຼືອສອງໝາກ ເກັບສົດໆ ໃໝ່ໆ ໃນສວນນັ້ນເລີຍ ປອດສານພິດ. ປອດໄພຫາຍຫ່ວງ ມະເຂືອປູກເອງ. ມັນແຊບ ພີ່ນ້ອງ ມະເຂືອ ມັນກອບ ກອບໆ ມະເຂືອ ປາທູນີ້ແຊບ ເນື້ອໃຫຍ່. ປາທູກໍເອົາມາສອງໂຕ ຍັງກິນບໍ່ເບິດ. ບ່ອນບ່າວຊີຢູ່ກໍຕິດກັບທາງເນາະ ທາງນີ້ເກົ່າ ທາງຫຼັງກ້ອງກັບທາງເນາະ ສຽງລົດສຽງລາງໜ້ອຍໜຶ່ງ. ແຊບຕຳຫຸ່ງ. ເຄື່ອງກອບແຮງ ຟັງສຽງ. ສຽງກອບໆ. ນົວດີ ຕຳຫຸ່ງ ຕຳຫຸ່ງໃສ່ປາແດກ. ຮ້ອນພີ່ນ້ອງເອີຍ ບໍ່ໄປລະ ຫຸ່ງຍັງເຫຼືອຫຼາຍ ສູ້ບໍ່ເບິດຊ້ຳ. ເອົາ ອີ່ມແລ້ວບັດນີ້ ຂໍຂອບໃຈພີ່ນ້ອງເນາະ ໃຜເບິ່ງຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ. ສະບາຍດີ ໄປແລ້ວພີ່ນ້ອງ ນີ້ແຫຼະ ບາຍບາຍ.